ບັນຍາກາດໃນໂຮງຮຽນເດີ ຮູ້ສຶກໜາວແຮງ ມື້ນີ້ອາກາດເລີ່ມໜາວແລ້ວ. ຕອນນີ້ນັກຮຽນກຳລັງຫາຟືນຫາໄຟດັງໄຟຢູ່ ໜາວແຮງພີ່ນ້ອງເອີຍ ຢູ່ຕີນພູຕີນຜານີ້ລະ. ພຸ້ນ ເບື້ອງເທິງກໍກຳລັງຊິຕົກມາເລີຍ ກຳລັງຝົນຝອຍເບື້ອງນັ້ນກະ. ນີ້ບັນຍາກາດ ບັນຍາກາດໜາວແຮງ ນັກຮຽນກຳລັງຫາຟືນຫາໄຟຢູ່ ຮູ້ສຶກວ່າໜາວແຮງພີ່ນ້ອງເອີຍ. ນັກຮຽນກໍບໍ່ຫຼາຍແດ່ ອາກາດໜາວໆນີ້ເນາະ ຜູ້ມາແດ່ ຜູ້ບໍ່ມາແດ່. ເອີ ໂຮງຮຽນຫຼັງງາມໆ ເສຍດາຍນັກຮຽນບໍ່ຫຼາຍ. ແອ ກັບຫົວໜ້າເພິ່ນກຳລັງເຊັດຫາຜູ້ສາວດຽວນີ້ເດ້ ເພິ່ນມີຜູ້ສາວນ້ອຍອີກດຽວນີ້. ເອົາມາ ມາ ມາ. ໂອເຄ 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 ໄດ້ເລື່ອງແລ້ວບັດນີ້. ສະພາບບັນຍາກາດຢູ່ໂຮງຮຽນເດີ ບ່ອນທີ່ຂ້າພະເຈົ້າປະຈຳການເນາະ. ຊ່ວງນີ້ກໍຄືຊ່ວງຫຼັງຈາກລະດູຝົນ ມັນກໍຕໍ່ລະດູໜາວເລີຍເນາະ ເພາະວ່າຢູ່ນີ້ມັນຢູ່ໂຮງຮຽນຕິດກັບຈອມພູພີ່ນ້ອງເນາະ. ອາກາດກໍໜາວໆ ບັນຍາກາດທີ່ຊົນນະບົດເນາະ. ຢູ່ເບື້ອງນັ້ນກໍມີແຕ່ພູຜາປ່າດົງ ເລີ່ມດິນຟ້າອາກາດກໍເລີ່ມມືດຄຶ້ມພີ່ນ້ອງເອີຍ. ທາງນີ້ແມ່ນທາງນັກຮຽນກຳລັງແລ່ນຫຼິ້ນເນາະ ຊ່ວງນີ້ຊ່ວງພັກຜ່ອນ ເວລາ 9 ໂມງ 10 ໂມງຕົງ ຈົນເຮົາກະໄດ້ເຂົ້າໂຮງຮຽນຄືເກົ່າ. ນັກຮຽນກຳລັງແລ່ນຫຼິ້ນ ເບື້ອງນັ້ນກະມີຕູບ ຕູບນ້ອຍເນາະ ຕູບບ່ອນນັ້ນນັ່ງຫຼິ້ນລະຫວ່າງຄູອາຈານ ແລະ ນັກຮຽນເນາະ ມັນມີສອງຕູບ. ມີປະຈຳການສອງຄົນເນາະ ກັບຫົວໜ້າເພິ່ນເນາະ ເພິ່ນຢູ່ຫຼາຍປີແລ້ວ ປະຈຳຢູ່ໂຮງຮຽນນີ້ເນາະ. ແຕ່ສຳລັບບ່າວຄູຊົນນະບົດກະຫາກະໄດ້ມາຢູ່ປີນີ້ເນາະ ໄດ້ຢູ່ນຳເພິ່ນ. ບັນຍາກາດຊ່ວງນີ້ກໍຄືຊ່ວງຕໍ່ລະດູໜາວພີ່ນ້ອງເອີຍ. ນັກຮຽນຢູ່ເຂດນອກອາດຈະໜາວແຮງເນາະ.